ປັນແທ້ອັນນີ້ເນາະ ມາ ທັງວ່າເບິ່ງດີໆ ວ່າດີໆຢູ່. ແລ້ວບັດເບິ່ງຄັ້ງຫົວສອງກັບອັນນ່າ ຊິງົວມັນຂາດ ແລ້ວ ເບິດຄັກກໍດີນີ້ເນາະ. ເຮີ້ຍ ຊິງົວນີ້ມັນຂາດແລ້ວລະ. ເຕີຍມັນຢູ່ພຸ້ນລະ ເພິ່ນນີ້ ທີ່ມັນກິນໄມ້ນັ້ນແຫຼະ ກິນເສົານັ້ນ. ມັນເປັນຂີ້ໄມ້ບໍ່? ມັນບໍ່ແມ່ນຂີ້ອັນວ່າຂີ້ ມັນບໍ່ໄດ້ແມ່ນຂີ້ປວກນະ ມັນເນາະ ມັນເປັນໄມ້ນະ ມັນກິນບໍ່ໄດ້. ມັນໄດ້ແຂງເນາະ. ມັນແຂງນະ ມັນຍາມຝົນພຸ້ນ ຕົວນີ້ນະ ອັນນີ້ກໍເບິດແລ້ວ ຕົວນີ້ກໍຂາດ ຕົວນີ້ກໍມັນກິນຂ້າງໜຶ່ງ ຕົວນີ້ ຕົວນັ້ນກໍກິນຂຶ້ນໄປຮອດພຸ້ນແຫຼະ ພຸ້ນນະ ຮອດໃກ້ຮອດດອກໄຜ່ແຫຼະ. ເອີ ມັນລາມຂຶ້ນໄປ ລາມຂຶ້ນໄປ. ອັນນີ້ຮູບພໍ່ແສນເດ້ເນາະ ບໍ່ໄດ້ເອົາເຂົ້າຂອກໃສ່ຂອກ. ກີ້ພຸ້ນແຫຼະ ແຕ່ຕົວຕິດກີ້ພຸ້ນແຫຼະ. ບໍ່ໄດ້ເອົາອອກໄປໃສເລີຍ ປະຫັ້ນມັນຢູ່ຫັ້ນແຫຼະ ຢູ່ຫັ້ນເລີຍ. ນີ້ພີ່ນ້ອງເອີຍເນາະ ຖ່າຍໄວ້ຕັ້ງແຕ່ປີເທົ່າໃດກໍ 2013 ເນາະ. 2013. 2013 ພີ່ນ້ອງເອີຍ ອັນນີ້ພໍ່ແສນສະໄໝແຕ່ກີ້ໄດ້ນີ້ເນາະ ຫາກມີຄອບຄົວແລ້ວຕອນນີ້ກະ ມີຄອບຄົວແລ້ວ. ນອນນາແລັດໄປ. ນີ້ອ້າຍເພິ່ນເນາະ. ໂອ້ ນີ້ກໍແມ່ນຢູ່ລະ ນີ້ກໍຫຸ່ນ ຫຸ່ນແຕ່ກີ້ ຫຸ່ນພໍ່ແສນດຽວນີ້ຊິແບບນີ້ເນາະ ນີ້ແບບເອົາແຫວນນີ້ ຫຸ່ນພໍ່ແສນຕອນນີ້ ນີ້ເນາະ. ກິນຕໍ່ອີກ ບັດນີ້ນະ ຖືວ່າໝົດເລີຍແລ້ວ ບັດຊິເອົາອັນນັ້ນເດ້ ຊິເອົາ ແມ່ນໄດ້ຖ່າຍໃໝ່ເບິດເດ້ເນາະ. ຖ່າຍເບິດເດ້ ສາມເສົາເດ້. ມັນຂາດນີ້ ເຫັນບໍ່ນີ້ນະ ນີ້ນະ ອັນນີ້ມັນຂາດ ມັນເບິດເຄື່ອງນີ້ແຫຼະ ຕົວນັ້ນກໍຂາດເຄິ່ງເລີຍ ຕົວນັ້ນ ຕົວນັ້ນກໍບວກເບິດ. ມັນກິນບໍ່ຮອດນີ້ຊື່ລະວະ. ໂອ້ຍ ອັນເນີ້ຍ ຕົວນີ້ມັນເປັນຮອຍແຕກ ມັນຂຶ້ນເຂົ້າໄດ້ນີ້ນະ. ມັນເຂົ້າໄດ້ບໍ່? ເອີ ພີ່ ມັນເຂົ້າແລ້ວ ເຂົ້າຕົວນີ້ນະ ຫາກຕິງບໍ່ເຂົ້າມັນຊື່ ເຂົ້າຄໍແລ້ວມັນຊິບວມເບິດເລີຍເລີຍ ບັດນີ້ມັນຊິອອກເບິດເລີຍເດ້ ເດ້ ຮອຍມັນຂຶ້ນນີ້ບໍ່ນະ. ນີ້ເອົາຂຶ້ນມາໃໝ່ເດ້ນີ້ນະ. ຮອຍນຳພື້ນຂາວອັນເດ້ ອັນເດ້. ໄປເທິງເຮືອນກ່ອນພີ່ນ້ອງເອີຍ ເພາະວ່າເຮືອນນະເປັນສອງຊັ້ນເນາະ ດຽວຈະຂຶ້ນໄປເບິ່ງເຮືອນ. ໂອ້ ໄມ້ນີ້ກະ ໄມ້ຄັນໄດນີ້ ບ່າວແສນເຄີຍເລື່ອຍໆໄດ້ພີ່ນ້ອງເນາະ ເລື່ອຍເອົາເອງໄມ້ ໄມ້ຄັນໄດເອົາຢູ່ນານັ້ນເນາະ. ຢູ່ນາແຫຼະ. ເອີ ຈື່ໄດ້ຢູ່ ເລື່ອຍກັນ ເລື່ອຍກັບບ່າວແຫວນເພິ່ນ ແຕ່ເຂົາເລື່ອຍມືຜູ້ໃດພີ່ນ້ອງເອີຍເນາະ ນີ້ໄມ້ສະສົມໄວ້ ເລື່ອຍມື. ເອົາ ສອນລູກຮຽນ ນັ້ນຕິ ເລື່ອຍນຳ. ອໍ ສົມວ່າໄມ້ເນື້ອແກ່ນເນາະ ເຖິງມັນຈະເປັນເວລາດົນກໍຍັງຄືເກົ່າ ນີ້ ເພາະວ່າໄມ້ຈິກນີ້ມັນຈະທົນເນາະ ທົນ ແລ້ວກໍທົນນັ້ນແຫຼະພີ່ນ້ອງເອີຍ. ເພາະອັນນີ້ເນາະ ແຕ່ດົນໄດ້ພີ່ນ້ອງເອີຍ ອັນນີ້ເນາະ ເບິ່ງກ່ອນ ດຽວບ່າວແສນຊິເປີດໃຫ້ເບິ່ງເນາະ. ແຕ່ດົນເດ້ ກໍບໍ່ໄດ້ມີຫຍັງດອກພີ່ນ້ອງເອີຍ ອັນນີ້ກໍເປັນ ອໍ ໂຕ ເປີດອອກມາ ມີແຕ່ສົມບັດ ສົມບັດກໍຄືປຶ້ມເນາະພີ່ນ້ອງເນາະ ປຶ້ມແຕ່ຄາວຮຽນ ນີ້ ດຽວບ່າວແສນໃຫ້ເບິ່ງກ່ອນ ຮະ. ພີ່ນ້ອງເອີຍເນາະ ປຶ້ມແຕ່ຄາວຮຽນ ໂຕ ໄດ້ເດ້. ໂອ້ ເປີດອອກມາກໍພໍ້ ອັນນີ້ ເບິ່ງແນ່ ຜາຄຸບໍ່ໄດ້ ຜາເຮືອນບົງເປັງໝົດແຫຼະ. ນີ້ແຫຼະ ໃຊ່ ທີ່ວ່າຢາກມາກໍຢາກມາເປີດເບິ່ງອັນນີ້ແຫຼະ. ແມ່ໂຕລາວມາປັດຢູ່ນີ້ ມັນຄູນທາງຢູ່ແລ້ວບັດນີ້ເນາະ. ອັນນີ້ແຫຼະ ມື້ນີ້ແຜງໂທລະທັດກໍຍັງ ແຜງໂທລະທັດເກົ່າແຕ່ຄາວກີ້. ປຶ້ມບ່າວແສນຕົວນີ້ເນາະ ຄຳແສນເດ້ພີ່ນ້ອງ ຊື່ບ່າວແສນຈະຄຳແສນເນາະ. ວ່າບໍ່ຄ່ອຍເກັ່ງປານໃດດອກ ຮຽນກະຜູ້ ໝາກສາມກໍມີ ໝາກສາມກໍມີ. ເອີ ແຕ່ວ່າແຕ້ມຂຽນຕາມນີ້ຖືວ່າໄດ້ຢູ່ພີ່ນ້ອງເອີຍ. ນີ້ໜັງສືຂອງບ່າວແສນແຕ່ຄາວຮຽນເນາະ. ເລກກໍຜິດຕະພຶດຕະພື ມັງກອນ. ໂອ້ ບ່າວແຫວນເພິ່ນກໍຊິມັກແຕ້ມມັງກອນໄດ໋ແຕ່ກີ້. ເອີ ມີແຕ່ຮູບມັງກອນ. ເທີ ຫັດແຕ້ມຮູບ ໂອ້ ພີ່ນ້ອງເອີຍ ມັງກອນ. ຊື່ພີ່ນ້ອງເນາະ ຊື່ຄຳແສນ ທ້າວຄຳແສນ. ເອົາ ພີ່ນ້ອງເອີຍເນາະ ພົບພໍ້ກັບຊ່ອງບ່າວແຊນ ຕອນບັນຍາກາດຍາມແລງໆເດີ ພີ່ນ້ອງເດີເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແຊນອີກແລ້ວ ພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ ພີ່ນ້ອງເອີຍ ມື້ນີ້ກໍຫາຍໜ້າຫາຍຕາໄປເບິດມື້ເບິດເວັນເນາະ. ບໍ່ໄດ້ລົງຄລິບ ພີ່ນ້ອງເອີຍເນາະ. ພໍດີພາທັງຄອບຄົວ ຫຼືວ່າພາທັງພໍ່ເຖົ້າແມ່ເຖົ້າ ແລ້ວກະມີຫຼາຍຄູ່ຫຼາຍຄົນ ມື້ນີ້ໄປທຳບຸນເນາະ ທຳບຸນຢູ່ພະທາດໂພນ ພີ່ນ້ອງເອີຍເນາະ. ຫຼັງຈາກນັ້ນກະພາກັນກັບມາ ມາຮັບລູກຊາຍ ແລ້ວກະກັບມາເລີຍ ພີ່ນ້ອງເອີຍເນາະ. ກະເຂົ້າມາແຕ່ບ້ານ ເຂົ້າມາບ້ານແຕ່ເວັນແດ່ມື້ນີ້ເນາະ ກະເລີຍບໍ່ໄດ້ອອກໄປວຽກຂ້າງນອກຕໍ່ ພີ່ນ້ອງເອີຍ. ກະເລີຍມີໂອກາດ ພີ່ນ້ອງເອີຍເນາະ ມີໂອກາດໄດ້ລົງມາທາງບ້ານໃຕ້ພີ້ມື້ນີ້ເນາະ ຫຼືວ່າມາເຮືອນຊານທີ່ທາງບ່າວແຊນເຄີຍຢູ່ເຄີຍເຊົາເນາະ ໝ່ອງຢູ່ໝ່ອງເຊົາ ຕັ້ງແຕ່ນ້ອຍຈົນເຖົ້າໃຫຍ່ຫັ້ນແຫຼະ ພີ່ນ້ອງເອີຍເນາະ. ມື້ນີ້ກະມາຢ້ຽມມາຢາມ ຫຼືວ່າມາຢ້ຽມເບິ່ງວ່າຊັ້ນຊະເນາະ. ດົນນານເຕີບແລ້ວບໍ່ໄດ້ມາ ພີ່ນ້ອງເອີຍ ເພາະວ່າຢູ່ບ້ານຢູ່ເນາະ ຢູ່ບ້ານຢູ່ ແຕ່ວ່າກະບໍ່ຄ່ອຍໄດ້ລົງມາເນາະ. ສ່ວນຫຼາຍກະຢູ່ເຮືອນພໍ່ເຖົ້າແມ່ເຖົ້າກັບທາງຕາພໍ່ເພິ່ນກະນອນນາຊີ້ນະ ພີ່ນ້ອງເອີຍເນາະ. ເຮືອນຊານຫຼັງນີ້ກະນັ້ນຢູ່ ແຕ່ວ່າກະມີແຕ່ມາຢ້ຽມມາຢາມເບິ່ງວ່າຊັ້ນຊະເນາະ. ມື້ນີ້ກະຖືໂອກາດມາພາພີ່ພານ້ອງມາເນາະ. ຜູ້ລະງົວເພິ່ນກະກິນເຟືອງຢູ່ ພີ່ນ້ອງເອີຍເນາະ. ໄປເບິ່ງຊົມນຳກັນ ພີ່ນ້ອງເອີຍເນາະ. ບັນຍາກາດໃຫ້ພີ່ນ້ອງເບິ່ງ ມາຢ້ຽມເຮືອນຢ້ຽມຊານມື້ນີ້ເນາະ. ອັນນີ້ແຫຼະ ພີ່ນ້ອງເອີຍ ເຮືອນຊານກະຢູ່ທາງໄປໝ່ອງນີ້ນະ ຈະເປັນເຮືອນບໍ່ຈິດເນາະ. ທາງໄປຕົງນີ້ຈະເປັນເຮືອນບໍ່ຈິດ ຂຶ້ນມານີ້ ລົງມານີ້ນະ ຈະເປັນເຮືອນຂອງຕາພໍ່ກັບຕາແມ່ ຫຼືວ່າເຮືອນບ່າວແຊນນັ້ນແຫຼະ ພີ່ນ້ອງເອີຍເນາະ. ທາງໄປນີ້ເປັນເໜືອເນາະ ນີ້ບ່າວແຊນຢູ່ບ້ານໃຕ້ວ່າຊັ້ນຊະເນາະ. ຢູ່ບ້ານໃຕ້ ແຕ່ກ່ອນນີ້ຢູ່ເຂດນີ້ນະເປັນປ່າເດ້ ພີ່ນ້ອງ. ຕັດພາບມານີ້ກະເປັນເຮືອນນ້ອງຕ່າຍເນາະ. ເຮືອນນ້ອງຕ່າຍຈະຢູ່ນີ້ ພີ່ນ້ອງເອີຍເນາະ ຢູ່ໃກ້ໆກັນກັບເຮືອນຕາພໍ່ນີ້ເລີຍນີ້ເນາະ. ພໍດີມາແວະມາຢ້ຽມຢາມເບິ່ງມື້ນີ້ເປັນຈັ່ງໃດ ພີ່ນ້ອງເອີຍ. ໂທ້ເນາະ ຍັງຄືເກົ່າຄືເດີມຢູ່ບໍ່ເຮືອນ ເປັນເຮືອນຂອງຕາພໍ່ຕາແມ່ ພີ່ນ້ອງເອີຍເນາະ. ໂອ້ ບໍ່ມີທາງອອກເລີຍ ພີ່ນ້ອງເອີຍ. ອັນນີ້ເລີນກໍເປັນເລີນຂອງອີກເຈົ້າໜຶ່ງເນາະ ໄດ້ລອດເຂົ້າ ເລີນຕົວນີ້ນະ ຖ້າວ່າເປັນເລີນຕໍ່ກັນກັບດິນຕາພໍ່ເລີຍນີ້ ຈະອອກງ່າຍເນາະ ເພາະວ່າເລີນຕົວນີ້ນະເປັນເລີນອີກເຈົ້າໜຶ່ງແຫຼະ. ທາງອອກກໍປະມານນີ້ແຫຼະ ພີ່ນ້ອງເອີຍ ທາງອອກເນາະ. ບັນຍາກາດຖະໜົນຫົນທາງກໍຄ່ອນຂ້າງທີ່ຈະໄປຍາກແດ່ເນາະ ພີ່ນ້ອງເອີຍ ໄປຍາກໄປລຳບາກວ່າຊັ້ນຊະເນາະ. ນີ້ ທາງຈະໄປທາງນີ້ ພີ່ນ້ອງເອີຍ ລົງໄປທາງ ອອກໄປທາງນີ້ ແລ້ວກໍກ່ຽວລົງໄປຫັ້ນ ກໍຈະໄປຊອດເຮືອນບໍ່ຈິດຄືເກົ່າເນາະ. ໂທ້ ຖືວ່າບໍ່ໄດ້ມາດົນເນາະ ຖືວ່າບໍ່ໄດ້ມາດົນສົມຄວນນີ້ດີດອ ພີ່ນ້ອງເອີຍ. ນີ້ກໍເປັນທາງຄົນທ່ຽວອີກເດ້ເນາະ ທ່ຽວແລ້ວກໍມາເຂົ້າເຮືອນນີ້. ໂທ້ ເອົາຂຶ້ນມາເຮືອນນີ້ແລ້ວ. ໂອ້ ທາງຕາພໍ່ເພິ່ນມາເຮືອນເນາະ. ສະບາຍດີ ສະບາຍດີເດີ. ມາເບິ່ງອັນປວກກິນເສົາເຮືອນເຮີ້ຍ. ເອົາເລີຍ ມາບູຊາເລີຍ. ມາບູຊາແລ້ວກໍມາເບິ່ງປວກກິນເສົາເຮືອນ. ນີ້ແຫຼະ ທັບອອກກິນເບິດແລ້ວນີ້. ຊ່າງເປັນແທ້ອັນນີ້ເນາະ ມາ ຍັງວ່າເບິ່ງດີໆ ວ່າດີໆຢູ່. ແລ້ວບັດເບິ່ງຄັກຫົວສອງກັບອັນນະ ຊິງົວມັນຂາດ ແລ້ວ ກິນເບິດຄັກອີ່ຫຼີນີ້ເນາະ. ເຮີ້ຍ ຊິງົວນີ້ມັນຂາດແລ້ວນະ. ເຕີຍໄປຢູ່ພຸ້ນລະ. ເຂົ້າໄປເບິ່ງທາງໃນພຸ້ນ ເຂົ້າໄປທາງບຸເບິ່ງວ່າມັນຂາດເບິດແຫຼະ. ມັນໄດ້ຫົວສອງ ມັນ ຄືແຕ່ເຊົ້ານີ້ປັນຍາມາຮອດພຸ້ນເລີຍ ພຸ້ນແລ້ວ. ໂຕຄືໝານແທ້ເນາະ ມາຢ້ຽມເຮືອນມື້ແລກກໍປວກກິນໂລດເນາະ. ຢູ່ບໍ່ໄດ້ແລ້ວບາດນີ້ ປວກເຮືອນໄດ້ ໂພດໂພ. ບໍ່ມີເລີຍນີ້ເນາະ. ບໍ່ມີ ມີແຫຼະ ນີ້ນະ ຂ້ອຍວ່າມັນຕົວນີ້ນະ ມັນມືຕົວນີ້ນະ ຕົວນີ້ຕົວອອກນີ້ນະ ມັນຂາດ. ໄມ້ມັນກໍກິນແຕ່ນັ້ນ ມັນແກ່ນມັນຍັງຢູ່ນະ ແຕ່ມັນຂາດແຫຼະ ມັນຂາດອອກຈາກກັນແຫຼະ. ບ່ອນຕໍ່ມັນເອົາອອກຈາກຕົວນັ້ນໄດ້ ຫ້ອງນັ້ນໄດ້ນະ. ຊິເປັນຕາຍທັງໄມ້ເດ້ ຕະກີ້ດີບໍ່ດີເນາະ ໄມ້ກົກງາມບໍ່ງາມນະ. ເປັນແບບຊີ້ມັນຊິຫັກໃສ່ຫົວແລ້ວບາດນີ້ ຕົວນີ້ກໍຂາດແລ້ວ ຕົວຂາວນີ້ກ່າຍໄວ້ກໍມັນບໍ່ໄດ້ນະ. ມັນຄືກິນບໍ່ໄດ້ແຄ່ເນາະ. ມັນກິນຂຶ້ນມາແຕ່ພື້ນໄປໄດ້ພີ້ນະ ຂຶ້ນມາແຕ່ພື້ນ. ແກ່ນກໍບໍ່ມີບາດນີ້. ອັນນີ້ນະແກ່ນມັນກໍໄດ້ ຍັງ ແກ່ນດຽວ. ມັນໂອບ ມັນໂອບແລ້ວ ມັນເບິດແລ້ວ ມັນກິນ ມັນເບິດແລ້ວ ມັນບວມໝົດແລ້ວນີ້ນະ ເຈົ້າປູນຈັບຊິໄດ້ນີ້ນະ. ອໍ ຂໍ້ສອງບໍ່ມີເລີຍເນາະ. ບໍ່ມີແລ້ວຂໍ້ສອງ. ແຮງໂຫດກວ່າເຮືອນພໍ່ເຖົ້າອີກເລີຍ. ລຶກກໍດີ. ອໍ ແມ່ນບໍ່? ເຫັນບໍ່ໄດ້ຂີ້ມັນນີ້ ຂີ້ມັນກິນໄມ້ນະ ພຸ້ນນະ ຂີ້ເສົານະ. ມັນເປັນຂີ້ໄມ້ບໍ່ ມັນບໍ່ແມ່ນຂີ້ອັນວ່າຂີ້ ມັນບໍ່ໄດ້ແມ່ນຂີ້ປວກນະ ມັນເນາະ ມັນເປັນໄມ້ນະ ມັນກິນບໍ່ໄດ້. ມັນໄດ້ແຂງເນາະ. ແຂງນະ ມັນຍາມຝົນພຸ້ນມັນຂຶ້ນ. ໂທ້ ຄົນບໍ່ນອນນາຕິ ຄົນບໍ່ນອນຢູ່ນາ. ໃຫ້ແມ່ລາວເຮັດຫຍັງຊະຢູ່ນາ? ຫົດຜັກ. ຫົດຜັກບໍ່? ນີ້ລະ ນ້ຳຢາຄາກວດໄວ້ຢູ່ນີ້ ເອົາໃສ່ມື້ນະ. ໃສ່ກວດໃສ່ໄວ້ ເອົາຂຶ້ນໄປຖອກໃສ່ຕາມັນນະ. ມັນກິນນີ້ນະ ມື້ນີ້ມັນໝົດແລ້ວຕົວນີ້ນະ. ອັນນີ້ກໍໝົດແລ້ວ ຕົວນີ້ກໍຂາດ ຕົວນີ້ກໍມັນກິນຂ້າງໜຶ່ງຕົວນີ້ ຕົວນັ້ນກໍກິນຂຶ້ນໄປຮອດພຸ້ນແຫຼະພຸ້ນນະ ຮອດໃກ້ຮອດດອກໄຜ່ແຫຼະ. ມັນລາມຂຶ້ນໄປ ລາມຂຶ້ນໄປ ມັນໃກ້ຮອດດອກໄຜ່ແຫຼະ. ມັນດັນທາງໃນເລີຍ ບໍ່? ກາຍແລ້ວຈະຮອດພຸ້ນແລ້ວຈະ ຮອດພຸ້ນແລ້ວຈະນັ້ນຍັງບໍ່ໄດ້ເຄາະເບິ່ງຢູ່. ມັນເຂົ້າໄປຕາມນີ້ເນາະ. ມັນຂຶ້ນນຳກົກເສົານີ້ໄດ໋. ມັນຈະພໍຕົວມັນວ່າ ມັນຄືຊິໄດ້ນີ້ນະ ເຄາະນີ້ບວມໝົດເລີຍ ໂປະເປະໝົດເລີຍນີ້ນະ ມັນບວມໝົດເລີຍນີ້ນະ ມັນເປັນນັ້ນແຫຼະ ນີ້ນະ. ເອົາບາງທີຄືຊື່ ມັນມີຮອຍປວກໝົດແຫຼະ. ຕົວນີ້ມັນຍັງຢູ່ແຕ່ແຈນີ້ຊື່ ອັນທາງນອກມັນກິນບໍ່ໄດ້ທາງນອກນະ. ເຮືອນຢູ່ສອງເຖົ້າ ຢູ່ແຕ່ໄຮ່ແຕ່ນາພີ່ນ້ອງເອີຍ. ໂອ້ຍ ຢູ່ສອງເຖົ້າ ຢູ່ແຕ່ໄຮ່ແຕ່ນາ ບັດມາເຮືອນປວກກິນເນາະ. ປວກກິນເບິດແຫຼະ. ໂຕ ຫູເສົາຕົວຫ້ອງນ້ຳກໍບໍ່ໄດ້ນະ. ບໍ່ໄດ້ ໃນຫ້ອງນ້ຳນະ ມັນກິນຕົວນັ້ນກໍບໍ່ໄດ້ ກໍພໍສອງບໍ່ໄດ້ນັ້ນແຫຼະ. ແຕກກໍແຕກເນາະ. ມັນສ່ວນຫຼາຍມັນຈະເປັນຕົວເຮົາເກາະອອກມານີ້ເນາະ. ຢ້ານມັນຊິຂຶ້ນນຳຕົວນີ້ຢູ່ນີ້ ຄັນມັນຂຶ້ນນຳເສົາຕົວນີ້ ຖືວ່າເບິດເລີຍເຮືອນໃຫຍ່ນະ ຄັນມັນຂຶ້ນຕົວນີ້. ເພາະມັນລາມມາຊີ້ ມັນຊິຄາສັງກະສີ ເພາະວ່າເຮົາບໍ່ໄດ້ເອົາຕໍ່ກັນກັບຕົວນັ້ນຕົວໃນເດ້ ເຮົາຕີອອກຂ້າງນອກພີ້ຕົວນີ້ນະ. ຕີໂມະໃສ່ຂ້າງນອກແຫຼະ. ມັນບໍ່ໄດ້ຕໍ່ກັນ ຢ້ານວ່າມັນລາມເຂົ້າໄປນຳໂອບສັງກະສີເຂົ້າໄປ. ອັນນີ້ຢ້ານວ່າມັນຂຶ້ນໄປຕາມຮອຍແຕກນີ້. ມັນຊິກິນຄືບັດນີ້ ມັນກິນຄືທາງໃນພຸ້ນ. ໃນເຮືອນເດ້ຊະ. ມັນກິນທາງໃນ. ອໍ ທາງໃນເຮືອນກັບພີ່ນ້ອງເອີຍ. ມັນກິນຕາມຕົວນີ້ ມັນຊິກິນຂຶ້ນໄປພຸ້ນແລ້ວບັດນີ້ ໄປຫຼັງເບື້ອງພຸ້ນແລ້ວບັດນີ້. ມືດເນາະ ມືດເນາະ. ດອກໄຟດອກດຽວນີ້. ໄດ້ຢູ່ນີ້ກະ. ນີ້ນະ ອັນນີ້ກະດອກນີ້ເອົາລົງມາກິນ ມາເບິ່ງຄືຍັງໃໝ່ຢູ່ ຄືຍັງບໍ່ໄດ້ຂາດ. ມັນເອົາໃສ່ກະມຸງໄດ້. ໂອ້ ພີ່ນ້ອງເນາະ ໄດ້ຫ້າດອກ. ອັນນີ້ຮູບພໍ່ແສນເດ້ເນາະ ບໍ່ໄດ້ເອົາເຂົ້າຂອບໃສ່ຂອບ. ກີ້ບໍ່ໄດ້ ແຕ່ຕົວຕິດກີ້ບໍ່ໄດ້. ບໍ່ໄດ້ເອົາອອກໄປໃສເລີຍ ປະຫັ້ນມັນຢູ່ຫັ້ນແຫຼະ ຢູ່ຫັ້ນເລີຍ. ນີ້ພີ່ນ້ອງເອີຍເນາະ ຖ່າຍໄວ້ຕັ້ງແຕ່ປີເທົ່າໃດກໍ 2013 ເນາະ. 2013. 2013 ພີ່ນ້ອງເອີຍ. ອັນນີ້ພໍ່ແສນສະໄໝແຕ່ກີ້ໄດ້ນີ້ເນາະ ຫາກມີຄອບຄົວແລ້ວຕອນນີ້ກະ ມີຄອບຄົວແລ້ວ. ນອນນາແລັດໄປ. ນີ້ອ້າຍເພິ່ນນີ້ເນາະ. ໂອ້ ພີ່ນ້ອງເອີຍເນາະ ຮູບ ໂອ້ຍເນາະ. ນອນນາ ບໍ່ແລ້ວກະມັນກິນແຕ່ຕົວໂຊນນີ້ຊື່ນີ້ເນາະ. ກິນເຖິງເບື້ອງນັ້ນແຫຼະ ບັນຫາ ແຕ່ວ່າຢ້ານມັນລາມເຂົ້າມາທາງພີ້ຢູ່ໄດ໋ ຍັງບໍ່ເບິ່ງຢູ່ເຮືອນຢູ່. ບໍ່ລາມດອກ ມັນກິນແຕ່ແຖວ ແຕ່ມັນກິນຄືຕົວນີ້ນະ. ບໍ່ເປັນຫຍັງ ເພາະໄມ້ຍັງ ເຮົາເບິ່ງນີ້ຍັງໂອເຄຢູ່ຕົວນີ້. ເພາະວ່າມັນບໍ່ເຂົ້າມາທາງໃນ. ນີ້ ຖ້າວ່າເສົາແບບຊີ້ມັນບໍ່ກິນ ເສົາແບບຊີ້ ມັນເສົາແກ່ນຢູ່. ມັນຊິໂອກຂຶ້ນໄດ້ ມັນຊິໂອກຂຶ້ນຂ້າງຂອງປູນ. ເດ້. ເພາະແລ້ວກໍສ່ວນຫຼາຍນະ ມັນຢາກກິນໂຕແບບຊີ້ແຫຼະ ເຮົາຫາໄມ້ໄດ້ໄວແລ້ວກໍມາເຮັດໄວຊີ້ນະ ໄມ້ມັນຍັງບໍ່ແຫ້ງ. ມັນບໍ່ແມ່ນໄມ້ແດງແນ່ນັ້ນນະ ໄມ້ມັນເປັນໄມ້ຊີດົງເດ້. ເອີ ພີ່ນ້ອງເນາະ ນີ້ກໍແມ່ນຢູ່ລະ ນີ້ກໍຫຸ່ນນີ້ ຫຸ່ນຕະກີ້ ຫຸ່ນບໍ່ແສນດຽວນີ້ຊິແບບນີ້ເນາະ ນີ້ແບບບໍ່ແຫວນນີ້ ຫຸ່ນບໍ່ແສນຕອນນີ້ ນີ້ ໂທ້ ເນາະ ບໍ່ໄດ້ ເອົາ ຄັນໄດນີ້ຄືເປັນຈັ່ງຊີ້? ມັນຫັກແລ້ວ. ເອີ ເອົາມາກ່າຍມັນຫັກແລ້ວ ມື້ໃໝ່ຊິເອົາອັນເຫຼັກປູເອົານັ້ນມາ ຊິຕັດໃໝ່ ຕັດຕໍ່ໃໝ່. ໂອ້ ຄືຂຶ້ນເກືອເລີຍນີ້ເນາະ. ຂຶ້ນແລ້ວເນາະ ເພິ່ນບໍ່ໄດ້ປູກະໂລແບບນີ້ແຫຼະ. ເອີ ຍັງບໍ່ໄດ້ມີກະໂລເລີຍພີ່ນ້ອງ ບໍ່ໄດ້ປູກະໂລ. ອັນນີ້ສັງກະສີໄວ້ໃສນີ້? ສັງກະສີພໍ່ໃຕ້ແຫຼະ. ອໍ ຍາວອີ່ຫຼີນີ້ເນາະ. ມຸງເວລາມັນເຫຼືອແຜ່ນໜຶ່ງເດ້. ໂອ້ ເອົາມາປະໄວ້ນີ້ ບັດນີ້ມັນບໍ່ມີບ່ອນມ້ຽນ. ໂດຍ. ເອົາມາປະນີ້ແຕ່ລາວ ແຕ່ມັນພໍ. ຍາວຂະໜາດເນາະ. 8 ແມັດເດ້. 8 ແມັດ 20. ວ້າໂທ້ ພີ່ນ້ອງເອີຍເນາະ ບໍ່ແລ້ວກະບໍ່ໄດ້ມາແຕ່ດົນເຕີບອີ່ຫຼີເດ້. ຂະໜາດວ່າເຮືອນທີ່ເຄີຍຢູ່ເຄີຍເຊົາ ເຄີຍຢູ່ເຄີຍນອນ ໄປທາງໃໝ່ລືມເລີຍ. ເອີ ເນາະ. ລືມເຮືອນຕົວເອງເລີຍ. ກໍບໍ່ຄ່ອຍໄດ້ ປານໃດ ກໍແມ່ໂທມາ ລະປັດຢູ່. ລະປັດຂີ້ເຫຍື້ອຂີ້ຕອງນຳນີ້ແຫຼະ ມັນບໍ່ເຫັນຮຸ່ງນັ້ນ ມັນບໍ່ໄດ້ໃຊ້ໄຟ. ມັນຕ້ອງປະມານສັກສາມຫຼອດພຸ້ນ ຫຼອດໄຟມັນຈັ່ງຊິແຈ້ງ. ເອົາ ຫຼອດໄຟຕະກີ້ມັນມີຢູ່. ໃສ່ຫຼອດນີ້ ໃສ່ຫຼອດນີ້ ສອງດອກ ສາມດອກ ສີ່ດອກ ຫ້າດອກ ອັນນີ້ມີຫ້າດອກນະ ດອກຍາວສອງດອກ ມັນຂາດເດ້ ດອກນີ້. ດອກນີ້ຂາດ ດອກນັ້ນກໍຂາດ. ເອົາ ສຽງກ້ອງຫຶ່ນນີ້ເນາະ. ດອກນີ້ກໍຂາດ. ສຽງກ້ອງຫຶ່ນ ພີ່ນ້ອງເອີຍ. ແຕ່ວ່າກະໂລບໍ່ໄດ້ມີ ບໍ່ໄດ້ຕິດກະໂລເນາະ. ບໍ່ໄດ້ຕິດກະໂລ ພີ່ນ້ອງເອີຍ. ພຸ້ນນະ ທັງຕູ້ແມ່ໂດນລາວປັດໃຫ້ລາວຍ່າງປັດລາວເອົາ. ບໍ່ໄດ້ກະ ຄົນບໍ່ໄດ້ຢູ່ຢູ່ ແຕ່ວ່າຫາກມາທ່ຽວມາປັດມາກວດຢູ່ເນາະ. ທ່ຽວມາຢູ່ ມາປັດຢູ່. ເຄື່ອງຂອງກໍຢູ່ເທິງພຸ້ນເບິດ ພີ່ນ້ອງເອີຍ. ຢູ່ເທິງພຸ້ນແຫຼະ ບໍ່ໄດ້ລົງມາຕາລາງ. ສອງເຖົ້າຢູ່ນາ ສ່ວນຫຼາຍມີແຕ່ຢູ່ນາບັດນີ້. ໂອ້ ຢູ່ນາກໍປູກກິນບໍ່ໄດ້ ສຽງກໍໄດ້ ຈັກສັ່ງນອນມື້ເຮົາປູກກິນ. ບໍ່ ອັນນີ້ນະ ເຮົາວ່າມັນຢູ່ນີ້ພໍ ໂຕນີ້ຍັງບໍ່ໄດ້ຂຶ້ນມາຮອດເຮືອນໃຫຍ່ດອກ. ໂອ້ ມັນບໍ່ຮອດເຮືອນໃຫຍ່ດີຢູ່ນີ້. ຍັງສະເພາະເຮືອນຄົວຊື່ໆ ອັນນີ້ນະ. ເຮືອນຄົວມັນກິນຢູ່ຂ້າງ ສາມເສົາ ບໍ່ໄດ້ສາມເສົານະ. ສະເພາະເຮືອນຄົວ ນີ້ ມັນກິນໄປເບິດເລີຍພີ່ນ້ອງເນາະ. ກິນຕໍ່ອີກ ບັດນີ້ຖືວ່າໝົດເລີຍແລ້ວ ບັດຊິເອົາອັນນັ້ນເດ້ ຊິເອົາ ແມ່ນໄດ້ຖ່າຍໃໝ່ເບິດເດ້ເນາະ. ຖ່າຍເບິດເດ້ ສາມເສົາເດ້. ມັນຂາດນີ້ ເຫັນບໍ່ນີ້ນະ ນີ້ນະ ອັນນີ້ມັນຂາດ ມັນເບິດເຄື່ອງນີ້ແຫຼະ ໂຕນັ້ນກໍຂາດເຄິ່ງເລີຍໂຕນັ້ນ ໂຕນັ້ນກໍບວມເບິດເລີຍ. ມັນກິນມາຮອດນີ້ຊື່ແລ້ວຫວາ. ໂອ້ຍ ອັນນີ້ ໂຕນີ້ມັນເປັນຮອຍແຕກ ມັນຂຶ້ນເຂົ້າໄດ້ນີ້ນະ. ມັນເຂົ້າໄດ້ບໍ່? ເອີ ພີ່ ມັນເຂົ້າແລ້ວ ເຂົ້າໂຕນີ້ນະ ຫາກຕິງບໍ່ເຄາະມັນຊື່ ເຂົາເຄາະແລ້ວມັນຊິບວມເບິດເລີຍ ບັດນີ້ມັນຊິອອກເບິດເລີຍເດ້ ຮອຍມັນຂຶ້ນນີ້ ເຫັນບໍ່ນະ. ນີ້ເອົາຂຶ້ນມາໃໝ່ເດ້ນີ້. ຮອຍນຳພື້ນຂາວອັນນີ້ ອັນນີ້ ມັນກິນເບິດແລ້ວນະ. ຕິງບໍ່ເຄາະມັນຊື່ ເຄາະສ່ຳນີ້ຊື່. ຢູ່ທາງໃນຫ້ອງນ້ຳ ເຂົ້ານ້ຳມັນກໍ ມັນເຂົ້າໄປໄວນະ ໄມ້ທັນໄດ້ແຫ້ງນະ. ນີ້ແຫຼະ ສ່ວນຫຼາຍຂໍ້ເສຍກໍຄື ຖ້າເຮົາເຮັດ ຟ້າວເຮັດໄວນີ້ ມັນຈະເສຍໄປຊີ້ແຫຼະ. ໄມ້ທັນໄດ້ແຫ້ງ ມັນ ສ່ວນຫຼາຍປວກມັນຢາກຂຶ້ນ. ມັນຍັງດິບ. ມອດກິນແຕ່ບິດນະ ໄມ້ຊີ້ນີ້ ມອດກິນແຕ່ມັນຊິ ງູປວກມັນ. ສ່ວນຫຼາຍກໍບໍ່ໄດ້ນອນເຮືອນເນາະ ພໍ່ກໍໄດ້ ເພິ່ນນອນນາໄປເລີຍ. ໄປນອນເຮືອນ ນອນຢູ່ນາ. ນອນຢູ່ນາປະຈຳ ເຮືອນກໍຄືເວົ້າແຫຼະ ບໍ່ມີຜູ້ຢູ່ ເຮືອນກໍສ່ວນຫຼາຍເນາະ ນອນຢູ່ນາ ແລ້ວກໍມາທ່ຽວມາຢ້ຽມເນາະ. ທ່ຽວມາຈອບ ທ່ຽວມາຈອບ. ສອງເທື່ອນີ້ແຫຼະບັດນີ້ ສອງເທື່ອນີ້ແຫຼະບັດນີ້. ມາເຊົ້ານີ້ກໍມາສົ່ງແມ່ໂຕລົງວັດ ແລ້ວກໍບໍ່ໄດ້ເຂົ້າມາ ແຕ່ວ່າມາຢ້ຽມເບິ່ງປວກຢູ່ ບໍ່ໄດ້ຂຶ້ນເທິງເຮືອນ. ເຄາະເບິດແລ້ວເນາະ ຝັ່ງນັ້ນບໍ່ໄດ້ກິນບໍ່? ຕອນບໍ່ໄດ້ກິນບໍ່ຕອນ? ກິນຄືກັນແຫຼະ ອັນນີ້ໄດ້ມັນກິນໄດ້ໃນຮອຍປວກນະ. ເອີ ມັນກິນບໍ່ໄດ້ ໄດ້ນີ້ ຂາວອັນນີ້ບໍ່ນີ້ນະ ໂຕນີ້ໄດ້ນີ້. ເອີ ມັນກິນໂຕນີ້ລາມມາ ມັນກິນໄດ້ໂຕນີ້ ເຕັງຄໍເບິ່ງແລ້ວ ມັນດັງກຸກກຸກ ບໍ່ໄດ້ໄດ້ນີ້ນະ ດັງ ໄມ້ຫຍັງນີ້? ມັນບວມເບິດແລ້ວທາງໃນນະ ເຕັງບໍ່ເຄາະຊື່ໆ. ໄມ້ຫຍັງ? ໄມ້ຊາດ. ໂອ້ ຍັງພໍແລ້ວ ແຕ່ວ່າຂາວນີ້ໄມ້ເປື່ອຍບໍ່ ຫຼືໄມ້ຫຍັງ? ອັນນີ້ໄມ້ສະໝວງອັນນີ້. ສະງວງບໍ່? ເປັນຫຍັງ ເປັນໄມ້ຂາວ ມັນກິນເລັກນ້ອຍຊື່ໂຕນີ້ນະ ຫາກແຕ່ວ່າມັນຊອດເຂົ້າໂຕນັ້ນແຫຼະ. ມັນເລີຍປ່ຽນໃໝ່ເບິດເດ້ເນາະ. ນີ້ກໍປ່ຽນເບິດນີ້ ປ່ຽນໃໝ່ເບິດເດ້ ຊິງົວໄດ້ສີ່ໂຕນີ້ນະ. ອໍ. ປ່ຽນໃໝ່ເບິດ ຂາວນີ້ຫາເລືອກເອົາໂຕໃດມັນບໍ່ກິນໄດ້ເອົາ. ບໍ່ ຂະໜາດວ່າໄມ້ມີແຕ່ໜ້າໃຫຍ່ເນາະ ໄມ້ ວ່າໄມ້ ໂອ້ ໄມ້ລຸ້ນ ວ່າໄມ້ຄັກຢູ່ເດ້ນີ້. ນີ້ຮອຍປວກເຫັນບໍ່ນະ ມັນຂຶ້ນໄປຮອດພຸ້ນໄດ໋. ເອົາມາຈຸດຕົວນີ້ແຖວນີ້ແຫຼະ. ວ່າມັນຍັງບໍ່ໄດ້ເບິ່ງແທ້ໆນັ້ນແຫຼະ. ບໍ່ແລ້ວກໍສະເພາະແຜງຕົວນີ້ນະເນາະ. ສະເພາະແຜງຕົວນີ້. ງົວມັນເປັນໄມ້ ງົວສອງ ສີ່ ຫ້າໂຕ ຫ້າເສັ້ນ ຊິໄດ້ ດີເນາະ. ນັ້ນແຫຼະນີ້ນະ ຊິໄດ້ເອົາອອກເບິດ ຫາເບິ່ງຂາວຕົວໃດມັນດີແລ້ວເອົາ ຕົວໃດມັນບໍ່ດີແລ້ວ ປ່ຽນໃໝ່. ຄືຕົວນີ້ຊິໄດ້ປ່ຽນອອກນີ້ນະ ຂຸດໄດ້ນະ ມັນບໍ່ເຖິງແຫຼະ. ໂອ້ ເບິດຫຼາຍເຕີບແລ້ວ ເຖິງປ່ຽນ. ຈັກເຮັດຈັ່ງໃດ ແຕ່ວ່າຈັກຊິເອົາອອກໄດ້ເສົານີ້. ໂອ້ ອອກຍາກໄດ໋ ບໍ່ເຜີແນ່ ຢ້ານທີ່ລົ້ມເດ້. ເອີ ຕ້ອງລະວັງໄດ໋ ມາທັບເລີຍ. ມີແຕ່ຊ້ອນຂຶ້ນເລີຍກໍເລີຍບໍ່ໄດ້ບໍ່? ເຮົາຕ້ອງ ໂອ້ຍ ເຂົາມາອອກມັນກໍຂຶ້ນກິນຄືເກົ່າແລ້ວ. ມັນມີເຫຼັກອີກໄດ໋ ບາງເທື່ອເຮົາແມ່ນ ເຮົາກໍ່ເຮົາຫຍັງ ເຮົາຕອກເຫຼັກຕະປູໃສ່ອີກ. ເຫຼັກ ເຫຼັກຄານໄດ້ນີ້ນະ. ມັນຕ້ອງປາດຊະກ່ອນ. ປາດລົງມາຊິ ປາດແລ້ວເອົາເສົາອອກເລີຍ. ບັດນີ້ແຫຼະ ຄ້ຳຕົວນີ້ໄວ້ບັດນີ້ ຄ້ຳຕົວນີ້ໄວ້ກ່ອນ. ບໍ່ ນີ້ຄ້ຳອັນນີ້ ອັນຕົວນີ້ກໍຄ້ຳເຮືອນແລ້ວ. ຄ້ຳແລ້ວນີ້ນະ ເອົາເສົາອອກເລີຍ ຄ້ຳ ເອົາໄມ້ມາຕອກນີ້ ຕອກຕັ້ງມັນນີ້ ຕອກດັນເລີຍ. ບໍ່ໄດ້ຄ້ຳແຕ່ອັນນັ້ນເດ້ ໂຕນີ້ກໍຄ້ຳຄືກັນນີ້. ຕັດຕົວນີ້ອອກ ຕັດເສົານີ້ອອກ ຕ້ອງຫາຊ່າງເຂົາມາເຮັດ. ໂຕ ເອົາໄປເລີຍແຫຼະ ໂຕຜາໂຕຫຍັງນີ້ຕ້ອງ ໂຕຜານີ້ຊິເຮັດຕົວນີ້ລົ້ມລົງ. ຕ້ອງຄ້ຳໄດ້ບໍ່? ຄ້ຳໄວ້ສອງຂ້າງເລີຍ. ຄ້ຳຊິ ເອີ ຄ້ຳບໍ່ນັ້ນບໍ່ໄດ້ໃດ໋. ມັນຫາແນວມາສອດແລ້ວກໍຄ້ຳມັນໄວ້. ໂອ້ ມັນລົ້ມທັບນີ້ ໂອ້ ໂອ້ຍ ລົ້ມທັບຕາຍ ມັນເປັນ ໂອ້ ໄອ້ເຮົາຍາວແນ່ນີ້ນະ. ບໍ່ໄດ້ເດ້ແບບນີ້. ກຳແພງລົ້ມທັບ ມັນແບບກຳແພງແນ່ນີ້ກໍໄດ້. ໂອ້ ຍາກເດ້ ເຮັດຍາກຢູ່ ແຕ່ວ່າມັນກໍ ເສົາມັນ 2 ແມັດປາຍນະເສົາ. ແຕ່ວ່າມັນກໍແກ້ໄດ້ຢູ່ ແຕ່ວ່າມັນກໍຕ້ອງໃຊ້ເວລາ. ອໍ ບໍ່ແຕ່ທ່ຽວໄປທ່ຽວມານີ້ເຮົາບໍ່ໄດ້ເບິ່ງ ເບິ່ງແຕ່ກາຍນີ້ພຸ້ນ ມັນເອົາຢາມາໃສ່ຢູ່ ແຕ່ວ່າມັນບໍ່ທັນໄດ້ເຫັນທາງນີ້ນະ. ເຫັນແຕ່ທາງນອກ ມັນກິນທາງນອກແລ້ວ ບັດນີ້ເອົາຢາມາໂຮຍໃສ່ໄວ້ຕາມຕີນມັນນີ້ ແຕ່ເສົາ ມັນບໍ່ໄດ້ຂຶ້ນຮອດພຸ້ນ. ບັດນີ້ເຫັນຂີ້ປວກມັນຮອຍ ມັນເຄາະເບິ່ງບາດນີ້ ມັນເບິດເລີຍ ຂໍ້ສອງນີ້. ອັນນີ້ເຄາະແລ້ວມັນຂຶ້ນມາພີ້ເດ້ນີ້ນະ ຕົວນີ້ນະ. ໄປ ໂປກ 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 ເຄາະຮອດພີ້ ເຮົາໄປນີ້ນະ ທີ່ບໍ່ເຄາະມັນມື້ນັ້ນ ຢ້ານມັນຫຼຸດ ຢ້ານມັນຖືກ ຢ້ານມັນຫັກລົງໃສ່ດອກໄຟເດ້. ມັນເຄາະໃໝ່ອີກນີ້ ເດ້ ຮອຍມັນຂຶ້ນຫັ້ນນະ ຮອຍປວກນະ. ມັນໄປຂາວຕົວນັ້ນເລີຍ ຖ້າມັນແຕກຕົວນີ້ນະ ມັນບວມເບິດເລີຍນີ້ນະ. ອໍ ຫ້າເສັ້ນນະ ຊິງົວຊິຖ່າຍໃໝ່ເບິດເລີຍ. ຂາວມັນກໍຊິຫາເລືອກເອົາຕົວໃດມັນບໍ່ກິນ ຊິເອົາຄືເກົ່າຫັ້ນແຫຼະ. ໂອ້ ມັນກໍ ເອົາໄມ້ນີ້ ເຮົາເລື່ອຍເອົາເອງບໍ່ແຕ່ກີ້? ໂອ້ ຊື້ເອົານຳເຂົາແຫຼະ. ໜ້າໃຫຍ່ຄັກອີ່ຫຼີເນາະ. ໜ້າ 10 ເລີຍ. ອັນນີ້ໄມ້ໜ້າໃຫຍ່ຄັກອີ່ຫຼີ ເປັນໜ້າ 12 ໝົດເລີຍນະ. ຕົວນີ້ຊິເລື່ອຍເອົາເອງຕົວນີ້ນະ. ນີ້ໄດ້ຢູ່ຕົວນີ້ ຍັງ ຕົວນີ້ຊິເລື່ອຍເອງ. ທາງນີ້ໄດ້ບໍ່ໄດ້ມີຫຍັງບໍ່? ບໍ່ ຍັງບໍ່ໄດ້ເຫັນຫຍັງທາງນີ້. ເລື່ອຍເອງໝົດເດ້ ໄມ້ຕົວເຮືອນນີ້ ເຄື່ອງມືຍາວນີ້ຊື້ເອົາ. ເສົາຊິວມັນເຕັງຖາກເອົາເອງໝົດເດ້ນີ້ນະ. ບໍ່ໄດ້ ເຄື່ອງເຮືອນແຕ່ກີ້ເຮົາກໍຫາເອົາເອງນຳແຕ່ກີ້ເນາະ. ຫາເອງໝົດເສົາ ຫາເອົາ ຫາເຄື່ອງໂຮມມາໄວ້ຊີ້ນະ. ໝົດເຄື່ອງເບື້ອງນັ້ນນັ້ນ ຍາວນັ້ນ ຕົວເທິງນັ້ນ ຊື້ເອົາ ເສົາເທິງນັ້ນ ເຮົາຕໍ່ເທິງເຕັງຖາກເອງແຫຼະ. ໄປ ດຽວຊິຂຶ້ນໄປເບິ່ງເທິງເຮືອນກ່ອນ ຂຶ້ນໄດ້ບໍ່ນີ້? ຂຶ້ນໄດ້ນະ ເທິງນັ້ນເຕັງໄດ້. ອ່ະ ພີ່ນ້ອງເອີຍເນາະ ດຽວຈະຂຶ້ນໄປເທິງເຮືອນກ່ອນ ພີ່ນ້ອງເອີຍ ເພາະວ່າເຮືອນນະເປັນສອງຊັ້ນເນາະ. ດຽວຈະຂຶ້ນໄປເບິ່ງເຮືອນ. ໂອ້ ໄມ້ນີ້ກະ ໄມ້ຄັນໄດນີ້ ບ່າວແສນເຄີຍເລື່ອຍໆໄດ້ພີ່ນ້ອງເນາະ ເລື່ອຍເອົາເອງໄມ້ ໄມ້ຄັນໄດນີ້ເອົາຢູ່ນານັ້ນເນາະ. ຢູ່ນາແຫຼະ. ເອີ ຈື່ໄດ້ຢູ່ ເລື່ອຍກັນ ເລື່ອຍກັບບ່າວແຫວນເພິ່ນ. ແຕ່ຄາວເລື່ອຍມືຜູ້ໃດພີ່ນ້ອງເອີຍເນາະ ນີ້ໄມ້ສະສົມໄວ້ ເລື່ອຍມື. ເອົາສອນລູກຮຽນ ຕິ ເລື່ອຍນຳ. ອໍ ສົມວ່າໄມ້ເນື້ອແກ່ນເນາະ ເຖິງມັນຈະເປັນເວລາດົນກໍຍັງຄືເກົ່ານີ້ ເພາະວ່າໄມ້ຈິກນີ້ມັນຈະທົນເນາະ ທົນ ແລ້ວກໍທົນນັ້ນແຫຼະພີ່ນ້ອງ. ເອົາເລີຍ ໝໍແຫວນກັບໂຕທີ່ມັນແຫຼະ. ໄມ້ ອັນນີ້ຈະຂຶ້ນມາເທິງເຮືອນ. ໂທ້ ໂອ້ ຂຶ້ນມາເທິງເຮືອນກໍມືດແດ່ເດີພີ່ນ້ອງເອີຍ. ໂອ້ ມີແຕ່ດາວເນາະ ແນມໄປເຫັນດາວທົ່ວເບິດເລີຍ. ປະມານນີ້. ໂທ້ ຂຶ້ນມາເທິງເຮືອນ ແນມໄປທາງໃດກໍໂປ່ງໆ ພີ່ນ້ອງເອີຍເນາະ. ເພາະວ່າມັນເປັນໄມ້ເດ້ ໄມ້ແປ້ນນະ ເວລາຜາມັນຫຍ້າມັນຫຍັງນະ ມັນກໍແນມເຫັນເນາະ. ຖ້າເຮົາແນມຢູ່ຂ້າງນອກມານະ ເຮົາຈະບໍ່ເຫັນເປັນຊ່ອງຈັ່ງຊີ້ເນາະ. ພີ່ນ້ອງເອີຍ ປະມານນີ້ ຂຶ້ນມາເທິງເຮືອນກໍຈະເປັນປະມານນີ້ເນາະ. ຮະ ໂທ້ ນີ້ພີ່ນ້ອງເອີຍ ຂຶ້ນມາແລ້ວກໍພໍ້ອັນນີ້ເນາະ ແຕ່ດົນແລ້ວເດ້ພີ່ນ້ອງເອີຍ ອັນນີ້ເນາະ. ເບິ່ງກ່ອນ ວ່າແຊນຊິເປີດໃຫ້ເບິ່ງເນາະ. ຂຶ້ນມາເທິງກໍເພິ່ນເອີ້ນວ່າຫຍັງເກາະອັນນີ້ນະ ແກັດຫຍັງບຸນີ້ເນາະ ແກັດ ອັນນີ້ນະຈະເປັນແກັດລູກປືນແຕ່ສະໄໝແຕ່ກ່ອນພຸ້ນແຫຼະພີ່ນ້ອງເອີຍເນາະ ແຕ່ດົນແລ້ວແຫຼະ. ພີ່ນ້ອງເອີຍ ດຽວອາຈານຈະແກະໃຫ້ເບິ່ງກ່ອນເນາະ ເປີດໃຫ້ເບິ່ງກ່ອນ. ໂທ້ ພີ່ນ້ອງເອີຍ ເນາະ ແຕ່ດົນເດ້ ກໍບໍ່ໄດ້ມີຫຍັງດອກ ພີ່ນ້ອງເອີຍ. ອັນນີ້ກໍເປັນ ໂອ້ ໂທ້ ເປີດອອກມາ ມີແຕ່ສົມບັດ ສົມບັດກໍຄືປຶ້ມເນາະພີ່ນ້ອງເນາະ ປຶ້ມແຕ່ຄາວຮຽນນີ້. ດຽວວ່າແຊນໃຫ້ເບິ່ງກ່ອນ. ຮະ ພີ່ນ້ອງເອີຍເນາະ ປຶ້ມແຕ່ຄາວຮຽນ. ໂທ້ ໄດ້ເລີຍ. ໂອ້ ເປີດອອກມາກໍພໍ້ອັນນີ້ ເບິ່ງແດ່ ຜ້າມັນຄຸບໍ່ໄດ້ ຜ້າເລື່ອນບົງເບັງໝົດແລ້ວ ຕະກີ້ຄືບໍ່ໄດ້ເປັນອັນນີ້ຫວາ? ບໍ່ ເຮົາເອົາມາໃສ່ ມັນເປັນອັນນີ້ ຜ້ານີ້ນະ ມັນຢ່ອນເດ້. ແລ້ວມັນໂປ່ງໂປ່ງເປ່ງ ທີ່ຄືບໍ່ມີ ທີ່ມັນເປັນຂີ້ໄມ້ອອກຫຍັງ ມັນ ບໍ່ເຫັນ ມັນຫ່າວມັນຫຍັງເດ້ ເຫັນບໍ່? ປຶ້ມເນາະ ໂອເຄ ຮັກສາມ້ຽນດີແລ້ວຕິ ເອົາໄປໃສ່ ດຶກຖິ້ມ ນີ້ແຫຼະ ໂຕ ບໍ່ໄດ້ປະໄວ້ນີ້ຄືເກົ່າແຫຼະ ໄວ້ເບິ່ງແຫຼະນີ້ ກໍພໍໄດ້ມາເບິ່ງນີ້ນະເນາະ. ເຂົາຮຽນກີ້ ນີ້ມີຊື່ວ່າແຫວນນະພ້ອມນີ້ເນາະ. ເອົາປຶ້ມແຫວນກໍມີຄືກັນ. ເອົາອອກເບິດເດີຫຳ. ຮະ? ເອົາອອກເບິດ ອັນເອົາຂີ້ແມງສາບອອກ. ອອກມາເບິດນະ. ເພິ່ນແກັດຫຍັງອັນນີ້ນະ? ແກັດແຕ່ຄາວຕະກີ້ ແກັດແຕ່ຄາວນະບ່າວເອົາມາຕະກີ້ ແກັດລູກປືນ. ແກັດລູກປືນບໍ່ນີ້? ແຕ່ຄາວເພິ່ນເປັນທະຫານຕະກີ້ ເພິ່ນເອົາມາໄວ້ເຮືອນນະ ເອົານຳເພິ່ນ. ເປີດອອກແລ້ວກໍພໍ້ສົມບັດ ກໍນີ້ໄດ້ພີ່ນ້ອງ ສົມບັດ ສົມບັດ. ຂໍອອກດູນະບັດນີ້. ໄຂ່ແມ່ນ ເປັນບໍ່ໄດ້ອອກເທື່ອໄດ້ນີ້. ນີ້ແຫຼະ ໃສ່ ວ່າຈະຢາກມາກໍຍັງມາເປີດເບິ່ງອັນນີ້ແຫຼະ. ແມ່ໂຕລາວມາປັດນີ້ ມັນຄູນກະດ້າງຢູ່ແລ້ວບັດນີ້ເນາະ. ນີ້ແຫຼະ ມື້ນີ້ແຜງໂທລະທັດກໍຍັງ ແຜງໂທລະທັດເກົ່າແຕ່ຄາວຕະກີ້. ດຽວນີ້ຫາໂລດຊິມີ ມັນມີນີ້. ຢາກເບິ່ງແຜງໂທລະທັດຕິ. ຈານດາວທຽມຕົວນັ້ນກໍຢູ່ພຸ້ນ. ເບິ່ງ ດຽວຈະເອົາໄວ້ຄືເກົ່າແລ້ວເນາະ. ເພື່ອຕິດຕາມ ຢ່າງອັນນີ້ບໍ່ ຂອງອ້າຍຕົວນີ້ ເພິ່ນຕິດຕາມເນາະ ແຫວນວົງ. ປຶ້ມບໍ່ແສນຕົວນີ້ເນາະ ຄຳແສນເດ້ພີ່ນ້ອງ ຊື່ວ່າແສນ ຈະຄຳແສນເນາະ. ເບິ່ງກ່ອນ. ມາເປີດເບິ່ງກໍຄືເວົ້າແຫຼະພີ່ນ້ອງເນາະ ກໍຢາກລືມໆໄປໜ້ອຍໜຶ່ງແຫຼະ. ແຕ່ວ່າບໍ່ຄ່ອຍເກັ່ງປານໃດດອກ ຮຽນກະຜູ້ ມັກສາມກໍມີ ມັກສາມກໍມີ. ໂຕ ແຕ່ວ່າແຕ້ມຂຽນຕາມນີ້ຖືວ່າໄດ້ຢູ່ພີ່ນ້ອງເອີຍ. ນີ້ໜັງສືຂອງພໍ່ແສນແຕ່ເຂົ້າຮຽນເນາະ. ເລກກໍຜິດຕະພຶດຕະພື. ນີ້ວິຊາຄະນິດສາດນີ້ບໍ່ຄ່ອຍເກັ່ງປານໃດ ບໍ່ເກັ່ງເລີຍແຫຼະພີ່ນ້ອງເນາະ ບໍ່ຄ່ອຍເກັ່ງ. ອັນນີ້ກໍບໍ່ໄດ້ເກັບໄວ້ເບິດໄດ໋ນີ້ ຖ້າເກັບໄວ້ເບິດນີ້ກໍແຮ່ງຫຼາຍກວ່ານີ້ແຫຼະ. ໂອ້ ເກັບໄວ້ເບິດມັນເຫຼືອເກັບ ຍັງບໍ່ໄດ້ເອົາໄວ້ຫຼາຍແລ້ວ. ໂອ້ ປຶ້ມຕິດຕາມກໍເພິ່ນໃຫ້ໃສ່ຊື່ອັນ ສົມສັກ ໄຊຈະເລີນ ພີ່ນ້ອງເອີຍເນາະ. ທີ່ແທ້ກໍຊື່ບ່າວແສນແຫຼະ ແຕ່ວ່າເພິ່ນໃຫ້ໃສ່ຊື່ເດັ່ນຊີ້ນະ ຊື່ເຂົ້າໂຮງຮຽນຊີ້ນະ. ຍັງບໍ່ ປຶ້ມຕິດຕາມ ຍັງ ສົມສັກ ໄຊຈະເລີນ ປ່ຽນຊື່ໃໝ່. ຊາຍອອກເບິດເລີຍ. ມີແຕ່ຢາງລຶບເນາະ. ສ່ວນຫຼາຍກໍມີແຕ່ດີພີ່ນ້ອງເອີຍເນາະ ຄະແນນກໍໄດ້ ບໍ່ມີເກັ່ງ ມີແຕ່ດີ. ໂອ້ຍ ເກັ່ງກາງ ບໍ່ຄ່ອຍນັ້ນປານໃດ. ຮຽນຮອດແຕ່ຫ້ອງ ປ.5 ປ.5 ບໍ່ຈົບພີ່ນ້ອງເອີຍເນາະ. ປ.5 ຕັ້ງແຕ່ປີ 2009 ນີ້ ຢູ່ຫ້ອງ ປ.5 ຢູ່ຫ້ອງ ປ.5 ຢູ່ 2009. ລືມໄປແລ້ວຕິ. ໂອ້ຍ ຮຽນຕັ້ງແຕ່ປີ 2000 ເທົ່າໃດນະ ແຕ່ກ່ອນນະ. ນີ້ ປ.5 ເພິ່ນຍັງບໍ່ທັນໄດ້ລົງຄະແນນຊ້ຳນະ ເພິ່ນຍັງບໍ່ໄດ້ລວມຊ້ຳນະ ປ.5 ເພາະວ່າຢ່າກ່ອນເດ້ ເພິ່ນຍັງບໍ່ໄດ້ສະຫຼຸບເລີຍ ເພິ່ນຍັງບໍ່ໄດ້ສະຫຼຸບຄະແນນ ກໍເລີຍມີແຕ່ ປ.4 ນີ້. ໂອ້ ໂຕໄປເລີຍເນາະ ໄປຫາເງິນເນາະ. ອອກກ່ອນພີ່ນ້ອງເອີຍ ໄປທຳງານຢູ່ເມືອງໄທກ່ອນ. ອຶບ ໂອ້ໂທ້ ໂອ້ ຫຼາຍຢູ່. ນີ້ມີພາສາອັງກິດນຳອີກເດ້. ນີ້ຄືເກົ່າເນາະ ປຶ້ມກັນເນາະ. ເກົ່າແລ້ວເນາະ ໄປຮຽນໄປໃສ. ຜູ້ຮັກສາກໍຖິ້ມໄປເບິດເລີຍກໍແລ້ວແຫຼະ. ອັນນີ້ຮັກສາໃຫ້ລູກເບິ່ງຄລິບແຫຼະ ເພາະວ່າເຫັນວ່າເຮົາຮຽນຕະກີ້ ມັງກອນ ໂອ້ ມາແຫວນເພິ່ນກໍຊິມັກແຕ້ມມັງກອນໄດ໋ຕະກີ້. ມີແຕ່ຮູບມັງກອນ. ຫັດແຕ້ມຮູບ ໂອ້ຍ ນ້ອງເອີຍ ມັງກອນ. ປຶ້ມຕະກີ້ຕັ້ງໃບໜ້ອຍໆ ດີເນາະ. ກໍຄຳສອນຄະນິດສາດຕົວນີ້. ໂອ້ ຫຼາຍ ຫຼາຍ. ຕົວໜັງສືກໍປະມານນີ້ພີ່ນ້ອງເອີຍເນາະ ແຕ່ກ່ອນ ຫັດກ່າຍ ຫັດກ່າຍເນາະ ສ່ວນຫຼາຍເປັນຫັດກ່າຍ ໂລກອ້ອມຕົວຊີ້. ໂອ້ ຫຼາຍຢູ່ເດ້. ໂອ້ ຈົນບໍ່ຈື່ແຫຼະວ່າເຈົ້າຂອງຂຽນຫຍັງນຳແດ່ຕະກີ້. ປ້າຫຼາຍປີແລ້ວເນາະ. ຊື່ພີ່ນ້ອງເນາະ ຊື່ຄຳແສນ ອ້າວ ຄຳແສນ. ພາສາລາວ. ປະມານນີ້ພີ່ນ້ອງເອີຍ ຍັງຫຼາຍ ຍັງຫຼາຍ. ປຶ້ມ ເຕີ ມີແຕ່ພຸ້ນເນາະ. ອຶບ ໂອ້ ແລ້ວມາ ມາ ມາ ມາໄດ້ ແລ້ວເປັນຈັ່ງໃດ ນ້ຳເບິດແລ້ວ ເບິດ ມາເບິດໃໝ່ ກໍໄປຄືເກົ່າ ເປັນຈັ່ງໃດເນາະ ຈັ່ງວ່າ ມັນກໍບໍ່ໄດ້ຖິ້ມໄດ໋ເນາະ ວ່າໄດ້ກະ ອັນ ຖ້າວ່າຖິ້ມກໍມັນແບບວ່າ ບໍ່ໄດ້ເອົາໄປເບິ່ງນະ ແມ່ນເບິ່ງດູ ພາບແວ່ນ ຍັງມີຊື່ຕົວນີ້ ບໍ່ໄດ້ຖ່າຍທຽນ ເປັນຖ່າຍບໍ່? ບໍ່ເປັນຫຍັງ ເພິ່ນລືມແລ້ວ ເພິ່ນລືມໝົດ ອຶບ ໝົດນີ້ວ່າຫຼາຍ ເພິ່ນວ່າຊາດນີ້ວ່າ ປະມານນີ້ພີ່ນ້ອງເອີຍ ໂຕ ເນາະ ພໍນັ້ນພໍດີກໍບໍ່ໄດ້ເຫັນເດ້ ອັນວ່າແກັດຕົວນີ້ເນາະ ບໍ່ເຫັນແລ້ວ ມັນວ່າຊິໄດ້ມີໄດ້ພີ່ນ້ອງເອີຍ ອັນນີ້ກໍໄດ້ເນາະ ບໍ່ໄດ້ມີເດ້ ມາໄດ້ ເກັບພວກອັນ ບ່າວເພິ່ນໄປເຂົ້ານານັ້ນ ບໍ່ໄດ້ມີຜັກໂຄມຊະ ມີແຕ່ພະ ຢ້ານມີແຕ່ອອກໄປນາແລ້ວບັດນີ້ ຢ່າວ່າຄ່ຳມືດເດ້ເນາະ ນີ້ເດ້ພີ່ນ້ອງ ມີເຮືອນແລ້ວບັດນີ້ ກໍບໍ່ມີຫຍັງ ມື້ນີ້ກໍມາ ພີ່ນ້ອງເອີຍເນາະ ມາຢ້ຽມເຮືອນຢ້ຽມຊານ ເພາະວ່າບໍ່ໄດ້ມາແຕ່ດົນ ເພາະວ່າຮອບຫຼາຍປີຢູ່ເດ້ເນາະ ນີ້ກໍເລົ້າກໍປະມານນີ້ພີ່ນ້ອງ ເລົ້າເຂົ້າເນາະ ຢູ່ນີ້ ງົວຫຼາຍຊ່ຳເນາະ ແຕ່ວ່າຕາມລົດບໍ່ແມ່ນນະ ບໍ່ຈັກພີ່ນ້ອງ ງົວຫຼາຍຊ່ຳແຖວນີ້ ໂຕ ເອົາ ໂອເຄແລ້ວເນາະພີ່ນ້ອງເອີຍ ຈັ່ງໃດກໍມັນຄ່ຳມັນມືດແລ້ວ ທາງເຮົາບໍ່ແສນກໍຈະຂໍຈົບຄລິບໄວ້ສ່ຳນີ້ກ່ອນ ໂອ້ ລົດຈັກລາວຂີ່ມາກໍບໍ່ມີຮອດຕາເລີຍ ຕາມເອົາງ່າຍໆນີ້ກັນພີ່ນ້ອງເອີຍເນາະ ໂອ້ຍ ນີ້ກໍລົດຈັກແຕ່ຄາວບໍ່ແສນເປັນໄວລຸ້ນພຸ້ນແຫຼະເນາະ ຊື້ໃຊ້ແລ້ວກໍປະໄວ້ສະເພາະເລີຍ ຫ້າງມັນກໍຂີ່ມາກໍໃສ່ແອວອ່ອນມັນປານໃດຊັ້ນ ລົດຈັກນີ້ນະ ຕັ້ງແຕ່ບໍ່ແສນຢູ່ເຮືອນນຳຕາພໍ່ຕາແມ່ພີ່ນ້ອງເອີຍເນາະ ຊື້ລົດຈັກຄັນແລກຂອງບໍ່ແສນນັ້ນ 16 17 ປີແລ້ວເນາະ ລົດຈັກຄັນແລກຂອງບໍ່ແສນ ແລ້ວກະມັນໄປມີຄອບຄົວແລ້ວກະປະໄວ້ໃຫ້ຕາພໍ່ໃຊ້ເລີຍບາດນີ້ ໃຊ້ມາຈົນ ຫ້ວຍເນາະ ໂອ້ຍ ຖືວ່າ ມັນຈົນບໍ່ມີເອົາແລ້ວນີ້ ຄືຕົວຜູ້ໃຊ້ພຽນໄດ້ນີ້ນະ ໃຊ້ພຽນຊື່ໄດ້ນີ້ ກໍວ່າມີເດັກນ້ອຍຂີ່ນຳນັ້ນ ມັນຮອດ ເປັນບຸນແຕ່ດົນແລ້ວເນາະ ບຸນແຕ່ເຫິງ ມັນບໍ່ມີ ໂອ້ຍ ພີ່ນ້ອງເອີຍ ນີ້ ລົດຈັກໂຄລາວແຕ່ກີ້ພຸ້ນ ເນາະ ລົດຈັກອັນນີ້ກໍໄດ້ ຕາກໍບໍ່ຮຸ່ງຍັງບໍ່ຈັກເນາະ ລອງຕົກຂົວໄດ້ເດີ ໄປຊະພີ່ນ້ອງເນາະ ທາງບໍ່ແສນກໍຈະຂໍຕົວລ່ຳລາພໍ່ແມ່ພີ່ນ້ອງໄປກ່ອນ ຄ່ຳມືດແລ້ວ ກະເຮືອນຊານກໍປະມານນີ້ພີ່ນ້ອງເອີຍເນາະ ມາຖ່າຍໃຫ້ພີ່ນ້ອງເບິ່ງ ເຮືອນຕາພໍ່ພີ່ນ້ອງເອີຍ ກໍບໍ່ໄດ້ມີໃຜຢູ່ດອກເນາະ ເພິ່ນຢູ່ນາ ໄປ ລ່ຳລາໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງໝົດສູ່ຜູ້ສູ່ຄົນ ສະບາຍດີພີ່ນ້ອງເອີຍ.